ວິທີການເປີດລະຫັດ 2FA ແອັບ Bitkick ໂດຍໃຊ້ແອັບ Authenticator. ກ່ອນອື່ນຄລິກເຂົ້າທີ່ແອັບ Bitkick ກ່ອນ. ຖ້າວ່າມັນຂຶ້ນມາໜ້ານີ້ກໍສະບາຍເລີຍ, ສາມາດກົດ Set up ເຂົ້າໄປເລີຍ, Set up ເຂົ້າໄປເລີຍ. ອັນນີ້ຈະເປັນບ່ອນທີ່ເຮົາຕ້ອງເອົາຂໍ້ມູນໄປເປີດລະຫັດ 2FA. ຖ້າວ່າເພື່ອຄວາມງ່າຍ, ຖ້າວ່າມັນບໍ່ຂຶ້ນມາໜ້ານີ້ ໃຫ້ອອກໄປກ່ອນກໍໄດ້. ມາ ຈະເລີ່ມຕົ້ນ. ຖ້າວ່າມັນບໍ່ຂຶ້ນໜ້າເມື່ອກີ້ເນາະ ໃຫ້ກັບໄປອີກບາດໜຶ່ງກ່ອນ, ຄລິກເຂົ້າທີ່ຮູບໂປຣໄຟລ໌ນີ້ ແລ້ວມາທີ່ Security ນີ້ເນາະ, ອາດຈະເຫັນ 2FA ນີ້ເນາະ, 2FA ຕົວນີ້ແຫຼະ, Two Factor Authenticator. ຫຼືວ່າເພື່ອຄວາມງ່າຍ ເຮົາກໍປ່ຽນເປັນພາສາລາວກ່ອນກໍໄດ້ນະ, ປ່ຽນພາສາຢູ່ Setting ນີ້, ຄລິກເຂົ້າມາປ່ຽນພາສາ ເປັນພາສາລາວ. ກໍຄລິກເຂົ້າໄປທີ່ໂປຣໄຟລ໌ຄືເກົ່າ ແລ້ວກໍມາທີ່ຄວາມປອດໄພ. ອັນນີ້ມັນຈະມີ Touch ID ເປັນລະຫັດຕົວນີ້ເນາະ, ການຢືນຢັນຕົວຕົນແບບສອງຊັ້ນ. ຄລິກເຂົ້າທີ່ປຸ່ມນີ້ເລີຍ. ເຮົາບໍ່ຟ້າວໄປໂຟກັສຈຸດອື່ນເທື່ອເນາະ, ໂຟກັສຢູ່ຈຸດນີ້, ການຕັ້ງຄ່າຢືນຢັນຕົວຕົນແບບສອງຊັ້ນນີ້ ແອັບ Authenticator. ອັນນີ້ຈະເປັນລະຫັດຂອງໃຜຂອງມັນເດີ ຕົວນີ້ເນາະ, ຈະເປັນລະຫັດຂອງໃຜຂອງມັນ. ກໍຄືເຮົາຕ້ອງເອົາລະຫັດຕົວນີ້ ຫຼືວ່າ QR code ຢູ່ນີ້ເນາະ ໄປສະແກນໃສ່ 2FA. ກ່ອນອື່ນ ຖ້າວ່າເຮົາຍັງບໍ່ມີແອັບ Authenticator ກໍຕ້ອງໄປດາວໂຫຼດຢູ່ App Store ຫຼື Play Store ກ່ອນ. ໂອເຄ ເຮົາກັບມາທີ່ Bitkick ເນາະ, ຄັດລອກເອົາແຖວນີ້ເດີ ເປັນລະຫັດຂອງຕົວເອງເນາະ, ແຖວນີ້ ຄລິກເຂົ້າ, ຄັດລອກຮຽບຮ້ອຍ ແລ້ວກໍມາທີ່ແອັບ Authenticator. ເມື່ອມາທີ່ແອັບ Authenticator ແລ້ວ ຄລິກເຂົ້າທີ່ໝາຍບວກນະ, ໝາຍບວກ ແລ້ວກະຄລິກເຂົ້າປ້ອນຄີການຕັ້ງຄ່າ. ແລ້ວຊື່ນີ້ເຮົາຈະໃສ່ແບບໃດກໍໄດ້, ຊື່ນີ້ຈະໃສ່ແບບໃດກໍໄດ້, ອາດຈະໃສ່ Bitkick ບໍ່ກໍໄດ້ເນາະ, Bitkick P ເອົາ ໃສ່ແບບໃດກໍໄດ້ເນາະ. ແລ້ວກໍວາງໃສ່ບາດນີ້ລະຫັດເນາະ, ລະຫັດມີທີ່ເຮົາຄັດລອກ ວາງໃສ່ ແລ້ວກໍກົດເພີ່ມເລີຍ, ເພີ່ມ. ໂອເຄ ຕອນນີ້ກໍຖືວ່າຂຶ້ນມາຮຽບຮ້ອຍແລ້ວ, ຂຶ້ນມາຮຽບຮ້ອຍແລ້ວເນາະ. ແລ້ວກໍກັບໄປທີ່ແອັບ Bitkick ຄືເກົ່າ. ໂອເຄ ແລ້ວເຮົາຈັ່ງມາບ່ອນນີ້ເນາະ, ກໍຄືໃຫ້ສົ່ງລະຫັດໄປທີ່ Gmail ຂອງເຮົາ. ນີ້ສົ່ງຄືນເນາະ, ກົດ ໂອເຄ ມາທີ່ເມວ, ກົດເມວນະ. ຕອນນີ້ສົ່ງມາແລ້ວເດ້ ເປັນລະຫັດຫົກໂຕ. ຕົວນີ້ເນາະ ຄັດລອກເອົາໄປໃສ່, ຄັດລອກເອົາໄປວາງໃສ່, ວາງໃສ່ບ່ອນນີ້ເນາະ, ວາງໃສ່ເລີຍ. ແລ້ວກໍເລື່ອນຂຶ້ນໄປ ລະຫັດ 2FA ວາງໃສ່ເນາະ, ໄປທີ່ແອັບ Authenticator. ລະຫັດ 2FA ກ່ອນທີ່ມັນຈະໝົດເວລາ 30 ວິນາທີ, ຄັດລອກໄປວາງໃສ່, ວາງໃສ່ເລີຍ ແລ້ວກໍກົດຢືນຢັນເຂົ້າສູ່ລະບົບ. ໂອເຄ ຕອນນີ້ມັນກໍຈະໃຫ້ເຮົາເຂົ້າສູ່ລະບົບອີກຄັ້ງ ວ່າມັນຈະໃຊ້ລະຫັດ 2FA ໄດ້ບໍ່. ກົດເມວກັບລະຫັດເຮົາໃສ່ເນາະ, ລະຫັດເຮົາໃສ່ ມັນຈະເດ້ງອອກມາໃຫ້ເຮົາເຂົ້າສູ່ລະບົບອີກຄັ້ງ, ເຂົ້າສູ່ລະບົບເລີຍນະ. ຕອນນີ້ມັນຕ້ອງໄດ້ໃຫ້ໃສ່ລະຫັດ 2FA ນະ, ກໍໄປທີ່ແອັບ Authenticator ກໍຄັດລອກເອົາລະຫັດ 2FA ຂອງເຮົາມາວາງໃສ່ ແລ້ວກົດຢືນຢັນ. ພຽງແຕ່ເທົ່ານີ້ກໍເປີດລະຫັດ 2FA ການຢືນຢັນແບບສອງຊັ້ນສຳເລັດ. ວ່າເຮົາຈະເປີດລະຫັດ Touch ID ຫຼືວ່າສະແກນໃບໜ້າໄດ້ກໍໄດ້ຄືກັນ.